ກໍທັກທາຍສະບາຍດີເດີ FC ເບິດທຸກຜູ້ທຸກຄົນເນາະ ມາພົບພໍ້ກັບສາວນາງອີກແລ້ວ ພໍ່ແມ່ພີ່ນ້ອງ ຕໍ່ຄລິບທີສອງເລີຍ. ສາວນາງຊິໄປຢ້ຽມຢາມຖາມຂ່າວແມ່ເຖົ້າແກ້ວລາວ ເພາະວ່າໄດ້ຍິນສາວເທືອງເວົ້າວ່າເພິ່ນໃສ່ນ້ຳເກືອ ພໍ່ແມ່ພີ່ນ້ອງ ເພິ່ນບໍ່ສຳບາຍເນາະ. ສາວນາງກໍບໍ່ຮູ້ຄືກັນວ່າເພິ່ນເປັນຈັ່ງໃດມາຈັ່ງໃດເນາະ. ສາວນາງບໍ່ໄດ້ຢູ່ເຮືອນ ພໍ່ແມ່ພີ່ນ້ອງ ສາວນາງກໍມີແຕ່ໄປດຳໄຮ່ດຳນາ ພໍ່ແມ່ພີ່ນ້ອງ. ສາວນາງກໍບໍ່ໄດ້ຄ່ອຍຢູ່ ສາວນາງກໍເລີຍບໍ່ຮູ້ເນາະວ່າມັນເປັນຈັ່ງໃດມາຈັ່ງໃດ ບໍ່ຮູ້ນຳສາວເທືອງແຫຼະ. ສາວນາງກໍຊິໄປຢ້ຽມຢາມລາວ ພໍ່ແມ່ພີ່ນ້ອງ ເພາະວ່າມີແຕ່ຕື່ນມາກໍໄປດຳນາ ຄ່ຳມາຈັ່ງມາເຫັນເຮືອນ ສາວນາງກໍໄດ້ເນາະ. ຈັກຊິເຮັດໃດແຫຼະ ຍາມວຽກຍາມງານ ນາງກໍໄປດຳນາຄູ່ມື້ຄູ່ມື້ ພໍ່ແມ່ພີ່ນ້ອງ ກໍບໍ່ຮູ້ວ່າໃຜເປັນຫຍັງເປັນຫຍັງ ສາວນາງກໍບໍ່ຮູ້ຄືກັນ. ກໍມາ ຄັນບໍ່ໄດ້ຍິນສາວເທືອງເວົ້າ ສາວນາງກໍຄົງຊິບໍ່ຮູ້ດອກ ພໍ່ແມ່ພີ່ນ້ອງ. ອັນນີ້ສາວເທືອງເວົ້າ ສາວນາງກໍມາຮູ້ນຳສາວເທືອງ. ໄປ ຈັ່ງກໍໄປຊົມໄປເບິ່ງນຳກັນເລີຍ ໄປຖາມໄປໄຖ່ນຳກັນເລີຍ ພໍ່ແມ່ພີ່ນ້ອງ. ໄປຫາຍາຍແກ້ວ ມັນຄືມືດແທ້ ຄືວ່າແມ່ເຖົ້າແກ້ວລາວບໍ່ສຳບາຍເນາະ. ໄປໃສ ຢູ່ເຮືອນຢູ່ບໍ່ຍາຍເອີຍ? ຢູ່ບໍ່? ເຮັດກິນ. ໂອ້ຍ ໂດຍ ໂດຍ ໂດຍ. ລາວເຮັດຫຍັງກິນ? ໂອ້ ດອກໄມ້ດອກຕອກລາວ ພໍ່ແມ່ພີ່ນ້ອງ ສາວນາງກໍບໍ່ໄດ້ມາເຫິງແລ້ວ. ອ້າວ ປ້າ ຜັກອີ່ຕູລາວ. ໂດຍ ໂດຍ ໂດຍ. ໂອ້ ຜັກອີ່ຕອກອີ່ຕູລາວ ພໍ່ແມ່ພີ່ນ້ອງ. ປ້າ ມືດຝົນຄັກແທ້ໆ ມືດແຮງແທ້ໆ. ເບິ່ງລາວປູກດອກໝອກດອກໄມ້ລາວ. ໂອ້ຍ ປວດແຂ້ງປວດຂາ. ປ້າ ໄດ້ເກີບງາມແທ້. ໂອ້ຍ ຊ່ຳຄົນເຖົ້າ ປວດແຂ້ງປວດຂາ. ສະບາຍດີ. ໂດຍ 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 ໂດຍ. ຄືໄດ້ຍິນຂ່າວວ່າບໍ່ສະບາຍຊັ້ນດອກ. ເມື່ອຍແຮງລະ ວານນີ້ກໍເພິ່ນມາລະ ເພິ່ນເຫຼືອເບິ່ງລົດ ໂທເອົາແພດມາໃສ່ສະໂລມ. ຂ້ອຍເມື່ອຍຫັ້ນແຕ່ອອກ. ເຈັບແອວຫັ້ນແຫຼະ ເທື່ອງກໍເຈັບແອວ. ເຈັບແຫຼະ ອັນເມຍອ້າຍລາວຖາມມາ ເອື້ອຍລາວຖາມເມື່ອກີ້ນີ້ ສາວນາງເຈົ້າຄືຈ່ອຍແຮງແທ້ວະ. ຈັ່ງວ່ານີ້ແຫຼະ ຂ້ອຍກໍບໍ່ສະບາຍ ຫາກໄປດຳນາຄູ່ມື້. ພໍໄປໄດ້ລະໄປສາວນາງ. ແມ່ນ. ຈັກຊິຢູ່ຫຍັງ. ເຈັບ ທັງເຈັບຫັ້ນຫາກໄປ. ໃຈ ຄືຂ້ອຍນີ້ແຫຼະໃຈ. ໄດ້ຍິນສາວເທືອງເວົ້າວ່າໃສ່ນ້ຳເກືອບໍ? ແມ່ນ. ບໍ່ໄດ້ຮູ້ໃດ ເພາະວ່າບໍ່ໄດ້ຢູ່ເຮືອນ. ຂ້ອຍຄິດວ່າມື້ເຊົ້າຈະໃຫ້ລາວມາໃສ່ແຕ່ເຊົ້າ ຂ້ອຍຢ້ານຍາກຫັ້ນນາ. ວ່າມັນໂທເອົາມາ ມາແລ້ວໃຫ້ໃສ່ ຂ້ອຍຍັງເພິ່ນກໍລົງນ້ຳ ຢ້ານຂ້ອຍບໍ່ໃສ່ ໃສ່ອັດຕູ້ກ່ອນ ຂ້ອຍວ່າ. 3 ໂມງແລ້ວໃສ່ກໍໄດ້. ເປັນຫຍັງ ເປັນເມື່ອຍ? ຂ້ອຍເມື່ອຍຫັ້ນແຫຼະ ກັບຂ້ອຍເຫຼືອງນີ້ເດ້. ເມື່ອຍຂ້ອຍກໍໄດ້. ໜຶ່ງມາມັນກະທິ່ງມັນຊອກ ຂ້ອຍແນ່ ມັນທິ່ງຊອກແລ້ວຂ້ອຍເມື່ອຍ. ຂ້ອຍຊິຕາຍອີ່ຫຼີໄດ໋ ຄັນອຶກກະທຶກຫາ ແຕ່ຂ້ອຍເປັນຫຍັງສາວນາງຫຍັງວະ. ເດັກນ້ອຍອຶກກະທຶກໂຄມແນ່ ຂ້ອຍເມື່ອຍເຂົ້າໂລດ ຂ້ອຍຫັນໃຈອອກພີ້. ເຫັນບໍ່ ຂ້ອຍຫຼີກຢູ່ປັບໆໆ ມາຂ້ອຍຫຼີກ. ເມື່ອຍອີ່ຫຼີຂ້ອຍ. ເມື່ອຍຫັ້ນແຫຼະ ບໍ່ແມ່ນບໍ່ເມື່ອຍ ເມື່ອຍ ເມື່ອຍຫາກບໍ່ເຖິງຂັ້ນວ່າງຫັ້ນປານໃດ ໄຄກວ່າວ່າງຫັ້ນຢູ່. ແມ່ຮັກ ໂອ້ຍ ລະເມື່ອຍ ໃສ່ນ້ຳເກືອ ເບິດຈັກໂມງຊະຄືນນີ້? ໂມງ 10 ໂມງພຸ້ນແຫຼະ. ບໍ່? 10 ໂມງປາຍນະ ຂ້ອຍເບິ່ງ. ເຮົາກໍ ຂ້ອຍຟັງວິທະຍຸ 10 ໂມງປາຍ. ນີ້ເຂົາຫຼິ້ນອັນນັ້ນ ໝາກຫຶກເດ້ ເຂົາທຳມະຫັ້ນເດ້. ເພິ່ນວ່າ 9 ໂມງປາຍ ເພິ່ນວ່າ 9 ໂມງປາຍ 10 ໂມງປາຍ. ເລີຍແມ່ນແຫຼະ. ເຄື່ອງຢູ່ນຳ. ຄືນນີ້ຫັ້ນໃດ໋. ແມ່ນ. ຢູ່ ບໍ່ໄດ້ຢູ່ນຳແລ້ວ ຂອງບໍ່ຮູ້ນີ້ກໍໄດ້ ແລ້ວບ່າວມອດບອກລາວເດ້ ຄ່ຳຊ່ຳນີ້ມາວານນີ້ ຄ່ຳວານນີ້ ເພິ່ນວ່າບໍ່ໄດ້ບອກສາວນາງເນາະ ໂອ້ຍ ບໍ່ບອກລາວກໍຢ່າ ລາວເມື່ອຍ ຂ້ອຍວ່າ ກັນກະລຸກໄດ້ໄປເປັນປາກໄດ້ຢູ່ນະ ກັນກໍບໍ່ທັນຂັ້ນວ່າຊິອັນນັ້ນ ກໍບໍ່ເປັນຫຍັງ ເຮັດໄດ້ຊະ ກັນອີ່ຕົນລາວໄດ້ເຕືອງເອີຍ ວ່າສາວນາງລະເປັນໜ້າເປັນຫຼັງ ເຮົາໄປເຮົາກໍບໍ່ຮູ້ວ່າໃຜເປັນຫຍັງເປັນຫຍັງເນາະ ມາກໍຊິມານັ່ງເຝົ້າຢູ່ໆນອນ ຕົວເອງວ່າຢ່າລາວ ກໍວ່າແນວນີ້ແຫຼະ ມັນກໍເລີຍຢ່າເດ້ ເປັນຫຍັງ ເຈັບເປັນກໍບອກກັນເນາະ ນັ່ງຢູ່ພຸ້ນລະວ່າ ກໍບໍ່ບອກກັນ ເຮົາກໍບໍ່ຮູ້ ຍາຍເອີຍ ເຮົາພັດບໍ່ຄ່ອຍຢູ່ເຮືອນເຮົາຫັ້ນ ຂ້ອຍພັດອີ່ຕົນເຈົ້າໄປເຮັດ ຫາເງິນຫາຄຳຫັ້ນນະ ໂດຍ ໂດຍ ມາພັດຍັງຊິມານັ່ງເຝົ້າຢູ່ຫັ້ນນະ ຂ້ອຍກໍຄິດຄືກັນຊະນາງ ຂ້ອຍເຈັບຫົວມື້ນີ້ກໍໄດ້ ມັນຖືກກະທຶກກັບບັກກະທິງຮ້າຍຂ້ອຍແນ່ເຊົ້ານີ້ ມັນແກ່ງຂີ້ດິນແກ່ງໄມ້ໃສ່ຂ້ອຍ ມັນຖືກເຈັບໄດ໋ ໂອ້ ຫຼານ ຕີນໄກ່ ຂ້ອຍບໍ່ມີຕີນໄກ່ ຂ້ອຍລະຫຍ້ຳດອກເຫັດ ມັນລະວ່າຂ້ອຍກິນຕີນໄກ່ ແລ້ວວ່າກິນຕີນໄກ່ ແລ້ວວ່າແມ່ເຖົ້າບໍ່ໃຫ້ກິນນຳ ອ້າວ ແນວນັ້ນລະຫວາ ວ່າເຊື່ອມກິນຫັ້ນລະຫວາ ຂ້ອຍໄປໄດ້ອອກໄປໃສ ໂອ້ ຂ້ອຍຢາກຮ້າຍ ຂ້ອຍເມືອພຸ້ນແຫຼະ ເມືອແລ້ວຂ້ອຍກໍມາ ຂ້ອຍຢາກຮ້າຍແຮງນະ ມັນນັ້ນໃຈຂ້ອຍລະຂ້ອຍມາ ຂ້ອຍໄປງຽບສະຫງົບນີ້ຊະນາງນີ້ ໂອ້ ໂດຍ ຂໍໂທດຂໍອະໄພເດີຍາຍ ເບິ່ງເຮົາຂໍຖາມອອກຈາກໃຈເຈົ້າເດີ ກະເຮົາຢາກຮູ້ວ່າ ຢ້ານວ່າບາງທີບາດເນາະ ເຈົ້າຢູ່ພຸ້ນກັບຢູ່ພີ້ແຕ່ກີ້ນະ ໂຕໃດເຈົ້າແບບວ່າເຈົ້າໂຊດຸຫັ້ນນະ ແບບຕອນເຈົ້າຢູ່ພຸ້ນກັບຢູ່ພີ້ຫັ້ນ ຂ້ອຍບໍ່ສົນເລື່ອງນະ ບໍ່ ຂ້ອຍສອນເນາະ ບັກກະທິງ ບໍ່ແລະ ຢ້ານວ່າຢູ່ພຸ້ນແບບວ່າມັນໄຄແນ່ ບາງທີກະເຮົາມາຢູ່ພີ້ມີແຕ່ເຈັບແຕ່ເປັນຫັ້ນນະ ແບບເຮົາກະສັງເກດເບິ່ງມັນກະເນາະ ຄຳວ່າບໍ່ເຊື່ອມັນກະເຊື່ອຫັ້ນແຫຼະ ຢ້ານວ່າມາຢູ່ແບບມັນຈັກເປັນແນວໃດ ມີແຕ່ເຈັບແຕ່ໂຊ ສົມມຸດວ່າເຮົາບໍ່ຢູ່ດີມີແຮງຫັ້ນນະ ຫຼາຍຄົນຍັງບອກຂ້ອຍຫາຫວ່ານຫາຫຍັງມາກັນເຖິງກະທິງ ໃຜກໍບອກເບິດ ໃຜເຫັນ ຂ້ອຍປີນັ້ນກະ ອ່ອນໄດ໋ຂ້ອຍນະ ນັ້ນແຫຼະ ປີນັ້ນ ກະເວົ້າລວບໆສອງສາມເທື່ອ ເວົ້າບ້າແຫຼະ ລຸກແລ້ວໄປໂລດ ຄືແບບຂ້ອຍມາຢູ່ປີນັ້ນຂ້ອຍກໍໂຊເນາະ ປີທີແລກ ແລ້ວກໍປີທີສອງ ຂ້ອຍກໍໂຊ ຫາກກໍຄືວ່າຂ້ອຍໄປຢູ່ສາສະໜາຊຸມຂ້ອຍເນາະ ແມ່ນ ຂ້ອຍບໍ່ໄດ້ຢູ່ສາສະໜາພຸດ ຂ້ອຍກໍສາສະໜານີ້ ແລະບາດນີ້ແຫຼະ ຂ້ອຍກໍບໍ່ຈັກແນວເຮັດ ແລ້ວບາດນີ້ບ້ານເມືອງໝູ່ເວົ້າວ່າ ໃຫ້ເຈົ້າເຊີນທາງຜູ້ໃຫຍ່ ທາງຄຸນພໍ່ ທາງຄຸນພໍ່ຄຸນແມ່ຂຶ້ນມາເສກເຮືອນ ເສກດິນ ເສກດອນ ເພິ່ນບອກ ຂ້ອຍກໍວ່າໂຊ ອັນນັ້ນແຫຼະ ຂ້ອຍຈັ່ງວ່າຖາມເຈົ້າຫັ້ນນະ ກໍຊິແມ່ນແນວນັ້ນແຫຼະ ຂ້ອຍກໍໄດ້ ຂ້ອຍຈັ່ງວ່າຖາມເຈົ້າ ໃຫ້ເຈົ້າສັງເກດເຈົ້າເອງ ສົມມຸດວ່ານະ ເຮົາຢູ່ພຸ້ນຫັ້ນກັບຢູ່ພີ້ຫັ້ນ ໂຕໃດແບບເຮົາເຈັບໂຊແຮງຫັ້ນນະ ຂ້ອຍໄປລຳຄານໄດ້ຢູ່ພຸ້ນກໍໄດ້ ລຳຄານນີ້ມັນບໍ່ມີນ້ຳມີໃນ ມັນເມື່ອຍ ເມື່ອຍກໍບໍ່ໄດ້ມີນ້ຳອາບ ໄປອາບເຮືອນໝູ່ ຂ້ອຍໄປທຳອິດແລ້ວນອນເຮືອນໃນແອ ໄປແນວມື້ນີ້ບັກກະທິງເປັນຫັ້ນເດ້ ເປັນໂລດຫັ້ນເດ້ ຫຼັງຈາກລົງລົດ ຂ້ອຍກໍຊື້ຢາເບິດແສນປາຍ 2 ແສນ ພໍໄດ້ໄປຕິດໜີ້ອີກແສນປາຍ ບ່າວມອດໄດ້ໄປໃຊ້ໃຫ້ເບິດແລ້ວ ໜີ້ນັ້ນກໍເພິ່ນໃຊ້ເບິດແລ້ວ ໃຊ້ຕັ້ງແຕ່ຂ້ອຍມາທຳອິດ ເພາະຂ້ອຍມັກງຽບຊາວນາເລີຍ ຄັນອຶດກະທິງຄົນຮູ້ຄືກັນເນາະ ອຶດກະທິງ ມັນດ່າມັນປ່ອຍຂ້ອຍຫຼາຍນີ້ລະ ຂ້ອຍເມື່ອຍກິນເຂົ້າຫັ້ນນະ ແບບນັ້ນດອກຂ້ອຍນະ ບອກບໍ່ພັງນະ ກໍຄືກັນແຫຼະ ໃຜກໍໄດ້ ເຮົາກໍຄືກັນ ເຮົາກໍແບບຢູ່ແບບງຽບໆ ນະ ແລ້ວກໍແບບຂ້ອຍບໍ່ໃຈຂ້ອຍນະ ແລ້ວຂ້ອຍເມື່ອຍໂລດນະ ຈະມື້ໃດຂ້ອຍຊິຊັອກຕາຍ ຄັນເປັນແບບນີ້ຫະ ຂ້ອຍເວົ້າແຈ້ງຊາວນາ ເຫັນບໍ່ ຂ້ອຍຍ່າງໜີໂລດໄດ໋ ເຕັມທີ່ຂ້ອຍກໍເມື່ອຍ ຂ້ອຍໄປ ຂ້ອຍຄ່ອຍຍ່າງໄປ ໄປນັ່ງໃນນານັ້ນແຫຼະ ນາຄ່ຳຫັ້ນເດ້ ເຮັດວ່າ ເມື່ອຍແຮງວ່າ ຢາກຮ້າຍບັກກະທິງຕົວເອງວ່າ ມັກງຽບໆ ໄປມີແຮງແລ້ວກໍມາ ຫຼານກໍດື້ແຮງເນາະ ດື້ແຮງ ກິນເຂົ້າກັບຫຍັງຊະມື້ນີ້? ຂ້ອຍແກງໝູອັນນັ້ນແຫຼະ ພື້ນຊີ້ນ ປີ້ງໃຫ້ກິນເທົ່າໃດກໍບໍ່ພໍ ຊາວນາ ກິນພັດກິນຫຼາຍ ກິນບໍ່ໄດ້ຈົ່ງບໍ່ໄດ້ຍອມແມ່ໃດ ຄັນຂ້ອຍເຮັດແລ້ວຂ້ອຍຊິແບ່ງເມຍຕ່າງຫາກ ຂ້ອຍຈັ່ງໄດ້ກິນບັກອັນນີ້ ສາວນາງເອີຍ ຈັກບາດຈັກເລນຂ້ອຍ ຂ້ອຍບໍ່ຢາກເວົ້າ. ຖືວ່າໄຄແນ່ເນາະ ບາດນີ້ຫັ້ນ ໃສ່ນ້ຳເກືອ ກໍໄຄຢູ່ ຄັນບໍ່ໃສ່ແລ້ວ ຖືວ່າມັນເມື່ອຍແຮງເນາະ ເມື່ອຍແຮງ. ຂ້ອຍກໍປົກກະຕິຢູ່ນະ ກໍບໍ່ວ່າເຖິງຂັ້ນເມື່ອຍ ຫາຍໃຈເອົາຫົວຫັ້ນນະ ມັນຫຼານກໍຖືກແລ້ວ ຂ້ອຍເປັນແລ້ວຂ້ອຍເມື່ອຍ ເຂົາເອີ້ນຫັ້ນນະ ຂ້ອຍຢ້ານຂ້ອຍແບບນັ້ນແຫຼະ ຄູ່ມື້ນີ້ຂ້ອຍກໍຄິດວ່າອັນນີ້ມັນໂພດອີ່ຫຼີເດ້ ຂ້ອຍບໍ່ ແບບຄັນວ່າຫຼານບໍ່ເຮັດອຶກກະທຶກກໍທຳມະດາເນາະ ທຳມະດາ ແບບມັນຮ້ອງ ມັນແລ່ນພຸ້ນໂດດພີ້ ມັນເຮັດຂ້ອຍນະ ເຊົ້ານີ້ກໍວີຂີ້ດິນໃສ່ເຕັມເບິດ ໃຫ້ໄດ້ເຮັດກໍໄດ້ ຊິໄດ້ກິນ ຊິໄດ້ຫຍ້ຳເຮັດເອົາດຽວນະ ແລ້ວກໍໄມ້ວ່າມັນດຶກ ໄມ້ທະຍຸກໍຕາຍມາກ ຫາກໍແປງໄດ້ນີ້ ເບິດມັນແກ່ງຂຶ້ນເຕັມໝົດແລ້ວ ເທມັນຂ້ອຍປະແລ້ວຂ້ອຍນະ ຂ້ອຍ ໂອ້ຍ ຂ້ອຍນະ ຂ້ອຍເມື່ອຍ ລູກຫຼານເຂົາເດ້ ໄປທາງໃດບາດນີ້? ໄປເອົາລຳໄຍນຳເລະ ເຂົາວ່າ ເອົາໃສແລ້ວຂ້ອຍກໍບໍ່ຮູ້ ໄປຈັກແນວຊິເວົ້າ ຍາຍເອີຍ ຈັກຊິເຮັດແນວໃດເນາະ ຂ້ອຍກໍບອກຢູ່ໃດ ໄປຫັ້ນຫາຂ້ອຍບອກ ບາງທີຂ້ອຍເຮັດແບບຄືຮ້າຍນີ້ ເຈົ້າຢ່າເຮັດກັບແມ່ເຖົ້າເຈົ້າເດີ ເຈົ້າດື້ຫຼາຍເດີວ່າ ຈັກໜ້ອຍເຈົ້າຊິບໍ່ໄດ້ຢູ່ນຳແມ່ເຖົ້າເຈົ້າຫາ ຂ້ອຍຊິໃຫ້ເຂົາເອົາໄປເຈົ້າຫັ້ນວ່າ ບອກໂລດ ສາວນາງເອີຍ ບອກຂ້ອຍໂລດ ເຈົ້າໄປເຮັດແນວໃດວ່າດື້ກັບແມ່ເຖົ້າເຈົ້າຫາ ອັນນັ້ນເຂົາກໍບອກ ມັນເນາະ ເອົ້າ ຫົວປັດບໍ່ໄດ້ອັດແລ້ວບາດນີ້ ເທື່ອມັນກໍມາ ມາແລ້ວມັນກໍເມືອ ມາຈອບມາເບິ່ງ ແລ້ວມັນເບິດມາຖອດຫັ້ນນະ ສາວເທືອງບໍ່ຖອດໃຫ້ ເທືອງຫັ້ນແລ້ວ ສາວລີເພິ່ນມາບໍ່ ສາວຄື ມາ ມາແລ້ວກໍເມືອ ມາຄືກັນຫາເມືອ ມັນໄຫ້ໄປຊະ ລູກມັນສໍ້ ມັນກໍພາລູກເມືອ ເຮົາກໍບໍ່ຮູ້ແຫຼະ ເຮົາກໍ ຄັນເຮົາຮູ້ເຮົາກໍອັນນັ້ນ ເພິ່ນນັ້ນແຫຼະເວົ້າດຽວ ເຖິງລີເຖິງ ຄັນສາວນາງຮູ້ນະມາໄດ້ເນາະ ໂອ້ຍ ບໍ່ບອກລາວກໍໄດ້ ທີ່ກັນອີຕົນລາວ ສາວນາງ ສ່ຳນີ້ກໍໜຶ້ງເຂົ້າອົກກະລຸກລະວານນີ້ກໍໄດ້ ອັນນີ້ ປິ່ນຫຼັງຢູ່ຕົວເອງວ່າ ອັນນີ້ອັນລູກໜຶ້ງແລ້ວ ອັນນີ້ມັນຄືຊິສຸກແລ້ວ ຄືນນີ້ຊ່ຳນີ້ແຫຼະ ຍັງໜຶ້ງເຂົ້າອົກກະລຸກຄຸກຄົວແລ້ວ ຂ້ອຍຢາກເຂົ້າຄືຊິເວົ້າຈົນໄສ້ຂ້ອຍຈະຂາດ ເອົ້າ ບໍ່ມີເຂົ້າກິນ ບອກກະທິງດັງໄຟມັນບໍ່ດັງໃຫ້ ໂອ້ຍ ຄັນຮູ້ກໍໄປຈົກເອົາແຫຼະ ເຮືອນເຮົາໜຶ້ງວານນີ້ ຫັ້ນ ບາດນີ້ແຜດເດີ ຄຳຂ້ອຍບໍ່ໄດ້ກິນເຂົ້າເນາະ ຕອນເພນກໍໄດ້ ບ່າວມອດເພິ່ນມາຢູ່ໃນນີ້ຊະ ກິນກໍອາຍແລ້ວກໍໄດ້ ໂອ້ຍ ອາຍໄປຫຍັງ ກິນໂລດແລ້ວ ຢາກ ກໍໄດ້ຊິວ່າ ກໍເປັນຊົ່ວຂ້ອຍນະ ເອົາເງິນໃຫ້ລູກ ເງິນເຂົາທອນມາ 40 ພັນແລ້ວ ພໍດີບ່າວມອດເອົາໃຫ້ ແລ້ວພໍດີໃຫ້ກະທິງໄປຊື້ຖ່ານໄປກັບເລເດີ ເຫຼືອລະປັນກັນ ເຫຼືອ 12 ພັນ ຖ່ານມາເຮືອນຍັງເຄິ່ງສອບ ເອົ້າ ມັນເຫ່ຍມານຳທາງ ເອົາ ໂອ້ຍ ຂ້ອຍຫາກະດັງເທື່ອດຽວ ໄປເບິ່ງລົດນີ້ເທົ່ານັ້ນລະຫະ ບໍ່ເກິກຮອດຊ່ອງຫະ ເຫ່ຍເບິດແມ່ເອີຍ ແມ່ນວ່າແບກມາເດ້ ໂອ້ໂຫ ຢາກກັນໄດ້ດັງຫັ້ນນະ ແທນທີ່ຊິເອົາທຸກຢ່າງໄປຊ່າງປິດທາງປາກມັນຫັ້ນເນາະ ໂອ້ຍ ເຂົາໄປຊິຮູ້ເບິ່ງເດັກນ້ອຍ ມາກໍ ແທນທີ່ອັນຕັ້ງໃສ່ກໍໄດ້ ໃສ່ທາງກາງຫັ້ນ ຄ່ຳກວ່ານີ້ເຂົາມານະ ເຮັດໄດ້ຈ້ະ ຄືວ່າໄຄແລ້ວບາດນີ້ ໂອ້ຍ ເຮົາກໍບໍ່ໄດ້ຮູ້ ໄດ້ຍິນສາວເທືອງເວົ້າ ແລ້ວກໍເລີຍວ່າ ມາຫາຍາຍກ່ອນ ວ່າໄດ້ຍິນສາວເທືອງເວົ້າ ແລ້ວກໍ ຂ້ອຍກໍໄຄກວ່າເກົ່າຢູ່ ສາວນາງ ຄະແນນວ່າຈິດໃຈຂ້ອຍກໍສະຫງົບຢູ່ ຄັນວ່າຫຼານຂ້ອຍມາ ມັນເຮັດໃຫ້ຂ້ອຍເລື່ອງປຸງປັງ ແລ້ວຂ້ອຍເມື່ອຍ ເຂົ້າແບບນີ້ນະ ຂ້ອຍເປັນຫຍັງ ຂ້ອຍຍັງເວົ້າຢູ່ ແບບກູອົດຫຼາຍເດ້ ສາວພາກມາ ມັນອົດຫຼາຍນະ ແບບກົດດັນໄວ້ຫຼາຍເນາະ ກົດດັນ ແລ້ວຂ້ອຍເມື່ອຍເຂົ້າແບບນັ້ນນະ ດີ ເຫັນບອກມັນແດ່ເຈົ້າ ເມື່ອຍ ຂ້ອຍມີ ຂ້ອຍກໍເຮັດໄວ້ ຕັ້ງໄວ້ໃຫ້ມັນກິນ ຂ້ອຍແບ່ງໄວ້ແລ້ວ ດື້ແຮງເນາະເຈົ້ານີ້ ເຮັດໃສ່ແມ່ເຖົ້າເດີ ຂ້ອຍ ລົງພຸ້ນເປັນຫຍັງ ຂ້ອຍຊິໃຫ້ເພິ່ນນະໄປເຈົ້າຫາ ຂ້ອຍຊິໃຫ້ເຂົາຈັບໄວ້ ພີ້ ລົງທາງພີ້ ລົງທາງພີ້ ມັນມີທາງຢູ່ທາງພີ້ຫາ ມັນມ້ຽນຕົວໄຂ່ບໍ່ໄດ້ດອກ ລົງທາງພຸ້ນ ເພິ່ນນີ້ດື້ເດີ ມັນເຮັດໃຫ້ຂ້ອຍຊິວ່າເປັນເຈົ້າບໍ່ເຮັດ ຕັ້ງດື້ແຮງເນາະ ຄຸມເຫງກ່ອນ ໄປຈັກແນວ ບອກກະບອກ ບອກກະບໍ່ຟັງ ກະໄປຈັກແນວ ແລ້ວເຮົາກະໄດ້ເຮັດໄດ້ ຕູ້ນັ້ນຜັດມີເພິ່ນເຂົາໃຫ້ມັນກິນນະ ມັນຫຼິ້ນ ມັກຫຼິ້ນກັບບັກ ກໍມາກໍສູບນ້ຳໃຫ້ອາບເບິດເລີຍ ພາກັນເມືອເບິດເລີຍ ອາບນ້ຳມາແລ້ວມັນເປັນຜູ້ສູບ ຕຶກລູກເທື່ອນ ແມ່ໃຊ້ ຈັກຊິເຮັດໃດເນາະ. ໂອ້ ເຮັດແນວໜຶ່ງກໍແນວໜຶ່ງ ໄຄເດີສາວນາງ. ເມື່ອຍເດ້. ຂ້ອຍຊອກແນວບໍ່ມີຫັ້ນນະ ກໍໃຫ້ມີຫັ້ນນະ. ບໍ່ ກັນໄປຊິໄປຍ່ຳໄດ້. ກິນຫຍັງ? ໝາກລຳໄຍ ໄປເອົາແນວຊິໄດ້. ຜູ້ໃດ ເຈົ້າຢ່າເຮັດ ພາໄປ ຢ່າເຮັດຊ່ຳແມ່ເຖົ້າຢູ່ເດີ ບັດນີ້ເດີ. ເພິ່ນອອກໃນຄລິບເບິ່ງ ເພິ່ນເຫັນເບິດ. ໄດ້ຍິນແລ້ວ ອັນນັ້ນ ປ້ານາງບອກຫາ ນີ້ ນີ້ ສະບາຍດີກ້ອງດູຫາ. ໄດ້ຍິນບໍ່ ແມ່ນອັນປ້ານາງບອກ ຄັນເຈົ້າຍັງເຮັດໃສ່ແມ່ເຖົ້າເຈົ້າ ແລະປ້ານາງຊິເອົາໄປໃຫ້ເຂົາຈັບໄວ້ເດີ. ນີ້ແຫຼະ ເຈົ້າຮັບປາກປ້ານາງແລ້ວເດີ ບາດນີ້ເດີ. ເພິ່ນເຫັນເບິດໄດ໋. ແມ່ເຊົ້ານີ້ກໍໄດ້ແຕ່ລະມື້ນະ. ເຈົ້າຮຽນລູກເອີຍ ໃຫຍ່ແຫຼະ ເປັນຄົນຮູ້ໃຫ້ແມ່ໃຫຍ່ແຫຼະ. ເຈົ້ານະມື້ຊິໃຫຍ່ ນະມື້ຊິໄດ້ເບິ່ງເພິ່ນຕໍ່ເດ້ຫາ. ເຈົ້າຢ່າໄປຮຽນດື້ ກິນເຂົ້າກໍກິນດີໆແຫຼະ ໄປໃສ ຫາກິນໃຫ້ມັນອີ່ມລາວວ່າ. ໂພ້ ມາກໍຊອກອີກ ຍັງອີກຢູ່ແນວນັ້ນແຫຼະ ກາງຄືນນະ ຂ້ອຍ ແບບນີ້ແຫຼະ. ກິນໃຫ້ມັນອີ່ມຈົບເຈືອ ກິນເຂົ້າ ພ້າວໄປທາງໃດ? ໄປສົ່ງໃຜ? ບໍ່ ທິງ. ໄດ້ຍິນແລ້ວແມ່ເຖົ້າເອີ້ນ ໄປສົ່ງໃຜ? ສົ່ງຜູ້ໃດ? ສົ່ງຢູ່ໃສ? ສົ່ງເຮັດຫຍັງ? ເພິ່ນເຄີຍໄປເຄີຍມາຢູ່ ຍັງຊິຍາກສົ່ງຫຍັງ? ບໍ່ໄປ. ຄ່ຳມືດແຫຼະ. ບອກດື້ແຮງເດີເຈົ້າເດີ ລະວັງເດີ. ເລ ໂຕກໍໄປບໍ່? ໂຕກໍໄປນຳກະທິງບໍ່? ໄປສົ່ງອັນໝໍນີ້ຫາ ໝໍເກີນີ້ ໄປສົ່ງຢູ່ໃສ? ເອົາໄປ ໄປ ໄປແລ້ວມາເດີ. ເພິ່ນຖ່າຍຄລິບຢູ່ເດີ ເພິ່ນຈັບເດີ. ມັນຄ່ຳມັນມືດແລ້ວ ໄປແລ້ວມາ. ແມ່ນໃຜແຫຼະ ລູກໃຜ? ລູກຍາຍທຽງ. ໂດຍ ໂດຍ ຊະ ເຮົາກໍຊິເມືອຫາເຮັດຢູ່ເຮັດກິນ ຍາຍເອີຍ ເຮົາກໍບໍ່ຈັກ ເຮົາກໍໄດ້ມາຢ້ຽມຢາມຖາມເບິ່ງ ໄດ້ຍິນຊາວເທືອງເວົ້າຫັ້ນແຫຼະ. ຄັນເຮົາຮູ້ເຮົາກໍມາແຫຼະ ຄືນນີ້ກໍໄດ້ ເຮົາບໍ່ຮູ້ ບໍ່ຮູ້ອີ່ຫຼີ. ເຈົ້າສາວນາງປີໜ້າປີຫຼັງນະ ກໍຄືຂ້ອຍວ່າແຫຼະ ຕື່ນມາປະ ໜຶ້ງເຂົ້າໜຶ້ງນ້ຳ ກິນເຂົ້າໄປແລ້ວ. ນັ້ນແລ້ວ ຂ້ອຍຄິດແຕ່ຕົວນັ້ນ ຄ່ຳມາ 5 ໂມງຈຶ່ງເຫັນເຮືອນ. ກັບຂ້ອຍກໍເຖິງຂັ້ນວ່າຊິບໍ່ຮູ້ທີບຫັ້ນນະ. ບໍ່ ກໍມີຫຍັງແລ້ວກໍໃຫ້ຊາວເທືອງໄປບອກໄປເອີ້ນໃສ່ໂລດ ກໍບໍ່ເປັນຫຍັງຍາຍເອີຍ. ໂດຍ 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 ເຊົາໄວໆ. ໂດຍ ໂດຍ ເຮົາກໍໄດ້ພໍໄດ້ມາຢ້ຽມມາຄອຍກັນນີ້ແຫຼະ ບໍ່ມີຫຍັງກໍໄດ້. ແມ່ພີ່ນ້ອງເນາະ ສາວນາງກໍໄດ້ມາຮູ້ນຳຊາວເທືອງວ່າ ແມ່ເຖົ້າແກ້ວລາວໃສ່ນ້ຳເກືອເນາະ ໃສ່ພືດໃສ່ຢາ ແລະລາວເປັນເມື່ອຍເນາະ. ສາວນາງກໍບໍ່ຮູ້ຄືກັນ ເພາະວ່າຕື່ນມາໄປດຳນາ ຄ່ຳມາຈຶ່ງເຫັນເຮືອນ ພໍ່ແມ່ພີ່ນ້ອງ. ລາວໃສ່ນ້ຳເກືອ ສາວນາງກໍເລີຍໄປຢ້ຽມໄປຖາມເບິ່ງລາວ ເປັນຈັ່ງໃດ ໄຄແນ່ບໍ່ ຫຼືໃດ ລາວກໍວ່າ ໄຄແນ່ ລາວວ່າ ທາງອັນບ່າວມອດເນາະ ເປັນຄົນໃຊ້ຈ່າຍແບບວ່າຄ່າພືດຄ່າຢາແຫຼະ ພໍ່ແມ່ພີ່ນ້ອງ. ສາວນາງກໍແຕ່ມື້ນັ້ນພຸ້ນແຫຼະ ແຕ່ມື້ຊືນມື້ໜຶ່ງຫັ້ນເບາະ ສາວນາງເອົາປາມາໃຫ້ລາວປີ້ງ ປາສາມໂຕ ແລ້ວກໍຫຍັງແດ່ ສາວນາງເອົາໄປໃຫ້ລາວ ໃຫ້ລາວປີ້ງກິນ. ສາວນາງກໍບໍ່ໄດ້ມາຫາເລີຍ ເພາະວ່າສາວນາງກໍຕື່ນມາໄປດຳນາ ຄ່ຳມາຈັ່ງມາເຫັນເຮືອນ ພໍ່ແມ່ພີ່ນ້ອງ. ກໍແບບຊີ້ແຫຼະ ມັນຄ່ຳມັນມືດເນາະ. ເອົາ ສຳລັບຄລິບນີ້ກໍຊິຈົບໄວ້ຊ່ຳນີ້ ພໍ່ແມ່ພີ່ນ້ອງກໍຝາກກົດໄລ ກົດແຊ ກົດຕິດຕາມສາວນາງແດ່ເດີ FC ເບິດທຸກຄູ່ທຸກຄົນ. ຕອນນີ້ມັນກໍມືດຄ່ຳແລ້ວ ພໍ່ແມ່ພີ່ນ້ອງ. ສາວນາງກໍມາກໍເພື່ອອາບນ້ຳອາບໃນເນາະ ມັນກໍເລີຍຄ່ຳລົງໄປແລ້ວຕອນນີ້ກໍໄດ້. ເອົາ ສຳລັບຄລິບນີ້ສາວນາງກໍຊິລາໄປແລ້ວເດີ FC ເບິດທຸກຄູ່ທຸກຄົນເນາະ ໃຫ້ກຳລັງໃຈສາວນາງແດ່ເດີ ພໍ່ແມ່ພີ່ນ້ອງ. ກາບສະບາຍດີ.